ສະບາຍດີເພື່ອນເຟສບຸກ ນີ້ແມ່ນອາການລົດທີ່ວ່າຫັນແກ້ວຂ້າງນີ້ເນາະ ຫັນລົງແລ້ວມັນບໍ່ຂຶ້ນເນາະ ບໍ່ຂຶ້ນ ແລ້ວຄິດວ່າມັນເປັນນຳອັນມໍເຕີເນາະ ລ້າງມໍເຕີ ແລ້ວກະເອົາອອກ ແຕ່ຫຼັງຈາກລ້າງແລ້ວ ແລ້ວປະກອບຂຶ້ນປຶບ ເວລາຕິດລົດແລ້ວມັນໝຸນ ໂຕນີ້ເນາະ ໂຕນີ້ມັນຈະໝຸນລົງຢ່າງດຽວເນາະ ສະແດງວ່າມໍເຕີນີ້ບໍ່ເສຍເນາະ ແຕ່ມາຝາຄົນຂັບ ຝາຄົນຂັບນີ້ ມາແກະໃສ່ໂຕນີ້ເນາະ ສາເຫດມັນ ເດືອໂຕນີ້ຫັກຂອງອັນປຸ່ມຄອນໂທນເບື້ອງຂວາມືເນາະ ເພາະວ່າເວລາເຮົາດຶງຂຶ້ນແລ້ວ ມັນຈະບໍ່ອັນດຶງກັບໂອໂຕ້ ເຮັດໃຫ້ໂຕນີ້ມັນຄ້າງ ເຮັດໃຫ້ໂຕຄ້າງ ຄ້າງເວລາເຮົາດຶງລົງແລ້ວ ກໍເປັນສາເຫດເຮັດໃຫ້ເວລາເຮົາຕິດຈັກແລ້ວ ໂຕນີ້ມັນຈະໝຸນໂອໂຕ້ເລີຍ ໂຕນີ້ ສາເຫດກໍເປັນຍ້ອນໂຕນີ້ ນີ້ ອັນນີ້ແມ່ນລົດອັນ BYD F3 ເນາະ ແກ້ວແວ່ນທາງດ້ານຂວາມື ດ້ານຂວາເນາະ ຝາດ້ານຂວາຄົນຂັບ ມັນໝຸນລົງແລ້ວບໍ່ຂຶ້ນເນາະ ສາເຫດຍ້ອນສະວິດຢາງໂຕນີ້ຫັກ ເອົາເວລາເຮົາດຶງຂຶ້ນແລ້ວມັນຈະບໍ່ລົງ ບໍ່ກັບຄືນ ແຕ່ວ່າດຶງຂຶ້ນມັນຈະດີດກັບ ແຖວນີ້ໜ້າຕາຂອງສະວິດ ໂຕນີ້ເນາະ ບັນຫາ ນີ້ ເວລາໄປມັນຈະດຶງກັບໂອໂຕ້ເນາະ ເວລາເຮົາໄປ ເຂົ້າມາຢູ່ກາງໆນີ້ ເວລາເຮົາດຶງປຶບ ມັນກໍດຶງກັບ ເປັນສະປຣິງຢູ່ສູ່ວັດສະວິດ. ເອົາ ຄລິບນີ້ຂໍຈົບເທົ່ານີ້ກ່ອນເນາະ ມ້າງໄປສາມບານປະຕູ ແຕ່ວ່າສາເຫດມັນຢູ່ໝ່ອງນີ້. ຢາງນີ້ຫັກ ຢູ່ເບື້ອງຄົນຂັບ. ຝາກໄວ້ໃຫ້ຕິດຕາມ ໃຜມີອາການນີ້ ສາມາດແຊປະສົບການນຳກັນໄດ້ເດີ້.